ະບາຍດີທຸກຄົນ. ວັນນີ້ເຮົາຢາກຈະພາທຸກຄົນໄປເບິ່ງ ເຮົາຢາກສີເຂົ້າຂອງນາງຮີມໄດ໋ ຢູ່ໃນໂຮງສີໃນເຂດຊົນນະບົດນະ. ໂຮງສີໃນເຂດຊົນນະບົດນີ້ ເຮົາເວລາສີເຂົ້າ ເຂົາເຈົ້າຈະບໍ່ເອົາເງິນ ຈະບໍ່ເອົາຮຳ ເອົາແຕ່ເຂົ້າຢ່າງດຽວນະທຸກຄົນ. ການເອົາເຂົ້າແມ່ນນ້ຳຄົກອັນນີ້ແມ່ນປ່ອງໜຶ່ງນະ. ແລະ ບໍ່ແມ່ນວ່າຢູ່ໃນຈຸດເຮົາຢ່າງດຽວ ແຕ່ຫຼາຍຈຸດໃນເຂດຊົນນະບົດໂຮງສີນ້ອຍແບບນີ້ນະ ຈະບໍ່ມີຜູ້ໃດເອົາຮຳ ແລະ ເອົາເງິນ. ເຖິງແມ່ນວ່າຜູ້ທີ່ມາສີເຂົ້ານີ້ນະ ເຂົາເຈົ້າປະຮຳ ຫຼືບໍ່ປະ ມັນບໍ່ສຳຄັນຫຍັງ. ປະກະຄ່າເຂົ້າກະບໍ່ໄດ້ຫຼຸດ ເອົາເມືອກະຄ່າເຂົ້າກະບໍ່ໄດ້ເພີ່ມນະ. ປະກະປ່ອງໜຶ່ງຄົກໜຶ່ງ ບໍ່ປະກະປ່ອງໜຶ່ງຄົກໜຶ່ງນະທຸກຄົນ. ສາເຫດທີ່ເຮົາບໍ່ໄດ້ເອົາຮຳ ເພາະຍ້ອນວ່າຮຳຢູ່ໃນເຂດຊົນນະບົດຈະບໍ່ມີຄຸນຄ່າຫຍັງ ບໍ່ຄືຄົນໃນເມືອງໃດ ຮຳກະມີລາຄາ ຮຳກະຂາຍໄດ້ ແຕ່ໃນເຂດນີ້ຮຳມັນບໍ່ມີລາຄາ. ເຖິງແມ່ນວ່າຜູ້ທີ່ໄດ້ຮຳຫຼາຍ ແຕ່ຖອກຖິ້ມຊື່ໆ ຜູ້ທີ່ໄດ້ໜ້ອຍກະຄືກັນນະ. ແລະ ອີກຢ່າງ ເງິນນີ້ນະ ແມ່ນໃນເຂດຊົນນະບົດ ເຖິງແມ່ນວ່າມີ ບາງຄົນກະບໍ່ມີ ແຕ່ຜູ້ທີ່ມີຫັ້ນ ແຕ່ເຈົ້າຂອງເພິ່ນບໍ່ເອົາ ເນື່ອງຈາກວ່າໃນເຂດຊົນນະບົດນີ້ ກະມີຫຼາຍຄອບຄົວອຶດເຂົ້ານະທຸກຄົນ. ຄອບຄົວໃຜຄອບຄົວມັນ ຕ້ອງຊື້ເຂົ້າທຸກປີ ເພາະວ່າເວລາເຮັດໄຮ່ນີ້ນະ ເຂົ້າຈະບໍ່ພໍນະທຸກຄົນ ເພາະວ່າໄຮ່ມັນບໍ່ງາມຄືເຂົ້ານາເດ້. ບາງຄອບຄົວກະໄດ້ເຂົ້າຫຼາຍສຸດກະປະມານ 30 ສອບ ແຕ່ວ່າບາງຄອບຄົວກະໄດ້ປະມານ 20 ສອບເທົ່ານັ້ນ ຫຼືວ່າບາງຄອບຄົວກະໄດ້ 5 ສອບກະມີ. ກໍເລີຍທຸກປີ ຊາວບ້ານໃນເຂດນີ້ກໍຕ້ອງຊື້ເຂົ້າຕະຫຼອດທຸກປີເດ້ທຸກຄົນ. ບາງຄອບຄົວກໍຕ້ອງໄປຫາທຳງານ ເພື່ອຈະໄດ້ຊື້ເຂົ້າກິນໃນຄອບຄົວໄດ້. ກໍມີຫຼາຍສິ່ງຫຼາຍຢ່າງທີ່ເຂົາເຈົ້າຊອກຫາ ເພື່ອຈະໄດ້ເງິນຊື້ເຂົ້າ. ເຂົ້າແມ່ນອັນດັບໜຶ່ງທີ່ຄົນໃນເຂດນີ້ອຶດນະ. ຖ້າເຂົາເຈົ້າໄປທຳງານ ບໍ່ວ່າໄປທຳງານຢູ່ໃສ ກະກຽມເງິນເພື່ອຈະຊື້ເຂົ້ານະ. ໂດຍສະເພາະເຂົາເຈົ້າອອກໄປທຳງານຫຼາຍສຸດກະແມ່ນຢູ່ປະເທດຫວຽດນາມ ເປັນປະເທດພື້ນບ້ານຂອງເຮົາເອງ. ຖ້າໄປທຳງານຢູ່ລາວ ການໜຶ່ງກໍຈະເປັນຢູ່ສວນກ້ວຍ, ອັນທີສອງກໍຈະເປັນຍາມລະດູເກັບກາເຟເທົ່ານັ້ນ. ແຕ່ມີໜ້ອຍຄົນ, ຫຼາຍສຸດກໍຢູ່ປະເທດຫວຽດນາມ ເພາະຄ່າແຮງແມ່ນຄ່ອນຂ້າງໂອເຄຢູ່ນະ ໃນເຂດເຮົາ. ກະມື້ນີ້ກະ ເຮົາກະມີໂຮງສີເປັນຂອງເຮົາເອງ ເປັນໂຮງສີນ້ອຍ ລາຄາກະບໍ່ເທົ່າໃດລ້ານ ກະປະມານ 5 ລ້ານນີ້ແຫຼະທຸກຄົນ ເຮົາຊື້ນະ ຖ້າເຮົາຊື້ໃໝ່ໄດ໋. ແຕ່ເຮົາກໍຊື້ຂອງຄົນອື່ນ ກໍລ້ານໜຶ່ງເນາະທຸກຄົນ. ນີ້ແມ່ນອີ່ແມ່ເປັນຜູ້ເອົາຄ່າເຂົ້າໄດ້. ຂອງນາງຮີມນີ້ຖືກສາມຄົກປາຍ ກໍເລີຍເຮົາເອົາສາມປ່ອງທຸກຄົນ. ບາງເທື່ອອາດຈະສີ່ຄົກ ເຮົາກໍເອົາສາມປ່ອງ ເພາະວ່າເຮົາກະອີ່ຕົນເຂົາແດ່ນະ. ກໍບໍ່ແມ່ນວ່າເຮົາຢາກເອົານະທຸກຄົນ ເພາະວ່າອັນໜຶ່ງກໍເປັນຄ່າໄຟຟ້າ ອັນທີສອງກໍຄ່າອຸປະກອນທີ່ເຮົາຊື້ຢູ່ໃນຈັກຫັ້ນແຫຼະທຸກຄົນ. ແລະອີກຢ່າງເຮົາກໍກຽມເພື່ອເທື່ອລະເລັກເທື່ອລະນ້ອຍ ເຮົາຈະໄດ້ເຂົ້າເພີ່ມນະ. ເພາະວ່າດຽວນີ້ຄອບຄົວຂອງເຮົາກໍໄດ້ເຂົ້າກໍປະມານ 20 ປາຍສອບເທົ່ານັ້ນເນາະທຸກຄົນ. ແຕ່ວ່າຄົນໃນຄອບຄົວຂອງເຮົາກໍແປດຄົນນະ ກໍເລີຍເຮົາກໍຕ້ອງພະຍາຍາມຊອກຫາເຂົ້າໃຫ້ມັນໄດ້ຫຼາຍເທົ່າທີ່ຫາໄດ້ນະ. ເງິນເຮົາກໍຈະຊື້ຂອງຫຼານເຮົາອີກນະ ຄືພໍ່ຄ້ານະ ຊື່ຂອງເພິ່ນແມ່ນພໍ່ຄ້າ ຊື່ແທ້ແມ່ນເທັບ ແຕ່ຊື່ລູກເພິ່ນແມ່ນຄ້າ ເລີຍເຮົາເອີ້ນວ່າພໍ່ຄ້າ. ອາຊີບຂອງເພິ່ນກະໃກ້ຈະສຳເລັດແລ້ວ ແຕ່ວ່າມັນເຕັນຈັກໜ້ອຍກະບາງເທື່ອກະງາມເທື່ອດຽວ ແຕ່ບາງເທື່ອເຮົາກໍຕ້ອງໃຊ້ສອງເທື່ອສີ່ໃຫ້ມັນສຳເລັດໄດ້. ກໍຈະເປັນລູກຊາຍຂອງເຮົາເດີທຸກຄົນ. ງາມຂະໜາດເລີຍເດີ ເມັດຂາວເດີທຸກຄົນ. ແລະເວລາເຮົາໜຶ້ງນີ້ຈະເປັນເມັດແດງໆເດ້ ເຂົ້ານີ້ ບໍ່ແມ່ນວ່າເມັດຂາວເດ້ ຈະເປັນເມັດແດງໆ. ໃກ້ຈະສຳເລັດແລ້ວທຸກຄົນ. ໂອເຄ ສຳເລັດແລ້ວ ເຮົາໄປເອົາເຂົ້າບາດນີ້. ເຂົ້າທີ່ເຮົາເອົາຂອງເພິ່ນນີ້ສອງປ່ອງເດ້ ສອງປ່ອງໃຫຍ່ໆ ເຮົາເອົາປ່ອງນົມເລີຍແຫຼະທຸກຄົນ ແຕ່ວ່າເຮົາເອົາກະໃຫ້ມັນຫຼາຍໆແດ່ໜ້ອຍໜຶ່ງນະ ເພາະວ່າເພິ່ນ ກໍປະມານນັ້ນແຫຼະທຸກຄົນ ເພາະວ່າເພິ່ນກະປະມານສາມຄົກນະ ແລ້ວເອົາກໍສອງປ່ອງ. ໂອເຄ ເພິ່ນກໍກັບແລ້ວບາດນີ້.